ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດເຕົ້າຫູ້ປາກິນເອງງ່າຍໆ ພີ່ນ້ອງເອີຍ. ເຮົາໄປເບິ່ງຂັ້ນຕອນຕໍ່ໄປວ່າເຄື່ອງປະກອບມີຫຍັງແດ່. ຫຼັກໆ ແມ່ບ້ານໃຊ້ປານິນ. ພວກເຈົ້າຈະໃຊ້ປາແບບໃດກໍໄດ້ທຸກຊະນິດເດີ. ປານິນນີ້ປະມານ 500 ກຣາມ. ເອົາໜັງມັນອອກລຽບຮ້ອຍແລ້ວກໍລ້າງສະອາດ. ກ່ອນອື່ນເຮົາຈະເອົາອັນນີ້ໄປບົດ ໄປປັ່ນຫັ້ນນະ. ຄັນຖ້າວ່າຜູ້ໃດບໍ່ມີອັນຈັກປັ່ນນະ ເຮົາສາມາດສັບໆເອົາກໍໄດ້ເດີ ສັບໃຫ້ໝຸ່ນຫັ້ນນະ. ແຕ່ວ່າແມ່ບ້ານໃຊ້ເຄື່ອງປັ່ນນີ້ມັນຈະລະອຽດກວ່າຫັ້ນນະ. ຫຼັງຈາກປັ່ນມາໄດ້ໜ້ອຍໜຶ່ງແລ້ວ ເຮົາຈະໃສ່ນ້ຳກ້ອນນີ້ປະມານສອງບ່ວງເດີພີ່ນ້ອງ. ເອົານ້ຳກ້ອນປັ່ນໃສ່ນຳ. ສູດແລ້ວກະປະລິມານທີ່ແມ່ບ້ານຂຽນໃຫ້ທາງເທິງຄລິບມັນຈະພໍດີພີ່ນ້ອງເອີຍ, ອອກມາມັນຈະແຊບ ຖ້າເຮັດຕາມສູດຂອງແມ່ບ້ານນີ້. ດຽວເຮົາກະປັ່ນລະອຽດແບບນີ້. ຂັ້ນຕອນຕໍ່ມາເຮົາກະຈະມາປຸງກັນເລີຍ. ມັນກະຈະມີແຕ່ລະຂັ້ນຕອນ ແຕ່ລະຂັ້ນຕອນໄປແນ່ໆ ແຕ່ຮັບຮອງວ່າແຊບພີ່ນ້ອງເອີຍ. ເຄື່ອງປຸງຫຼັກໆກະຈະມີແປ້ງມັນ, ຜົງຟູ, ຜົງແອັກຄອດ, ມີໄຂ່, ມີເກືອ, ມີນ້ຳຕານ, ມີຜົງຄະນໍ, ມີພິກໄທ, ມີນ້ຳມັນໝາກກອກ, ກະທຽມຜົງ. ລາຍລະອຽດແມ່ບ້ານຈະຂຽນອັນໃສ່ເທິງຄລິບໃຫ້ຄືເກົ່າເດີພີ່ນ້ອງ. ເຄື່ອງປະກອບກະ ອັນວັດຖຸປະກອບກະຫາໄດ້ງ່າຍໆເນາະ. ຫຼັງຈາກນັ້ນ ອັນນີ້ຈະເປັນຜົງແອັກຄອດພີ່ນ້ອງເອີຍ. ເຮົາໃສ່ລູກຊີ້ນໃສ່ຫຍັງກະໄດ້ ທີ່ວ່າອອກມາແລ້ວມັນຈະເຮັດໃຫ້ເປັນເດ້ງດຶງ ແລ້ວມັນຈະເປັນກອບໆຫັ້ນນະ. ເຮົາໃສ່ລູກຊີ້ນກະເປັນລູກຊີ້ນກອບ. ອັນນີ້ແມ່ບ້ານໃສ່ເຄິ່ງບ່ວງກາເຟພີ່ນ້ອງ ຈະປະມານນີ້. ບັດເຕົ້າຫູ້ອອກມາມັນກະຈະເດ້ງດຶງຫັ້ນນະ. ຫຼັງຈາກນັ້ນເຮົາກະຈະນວດໄປນວດມາ ນວດມານວດໄປ. ຕໍ່ມາກະໃສ່ນ້ຳມັນໝາກກອກປະມານສອງບ່ວງພີ່ນ້ອງ. ນ້ຳມັນນີ້ມັນຈະເຮັດບໍ່ໃຫ້ແຫ້ງພີ່ນ້ອງ ແລ້ວມັນຈະໃຫ້ນຸ້ມຫັ້ນນະ. ບັດນີ້ເຮົາກະມາຄົນ, ແມ່ບ້ານຈະບໍ່ປັ່ນພີ່ນ້ອງ, ຂ້ອຍຈະຄົນດ້ວຍມືຂ້ອຍເອງນີ້ແຫຼະ. ເຮົາກະມານວດ ນວດໄປນວດມາ ນວດມານວດໄປ. ຫຼັງຈາກນັ້ນເຮົາກະ ຂັ້ນຕອນຕໍ່ມາຈະໃສ່ ອັນ ແມ່ບ້ານໃຊ້ພິມໂຕນີ້. ພວກເຈົ້າສະດວກມີພິມແບບໃດກໍໄດ້ເດີ. ແລ້ວກໍເອົານ້ຳມັນທາເພື່ອວ່າບໍ່ໃຫ້ອັນເຕົ້າຫູ້ເຮົາຕິດຫັ້ນນະ. ຫຼັງຈາກນັ້ນເຮົາກໍມາເກືອຍອັນເຕົ້າຫູ້ປານີ້ລົງ. ພວກເຈົ້າຊິມີເປັນສີ່ຫຼ່ຽມແບບນີ້ກໍໄດ້ ຫຼືຈະເປັນມົນແບບໃດກໍໄດ້ເດີ. ແລ້ວແຕ່ວ່າທີ່ວ່າເຮົາມີຫັ້ນນະ. ເຄື່ອງປະກອບທີ່ເຮົາມີຫັ້ນນະ. ບໍ່ໄດ້ຍາກໄດ້ຊາເດ້ພີ່ນ້ອງເອີຍ. ຫຼັງຈາກນັ້ນເຮົາກະເກືອຍໄປເກືອຍມາຫັ້ນ ເພື່ອໃຫ້ເຮັດໃຫ້ມັນນຽນຫັ້ນນະ. ເດ້ ກະຈະໄດ້ປະມານນີ້. ທຳຄວາມສະອາດລຽບຮ້ອຍແລ້ວ ຂັ້ນຕອນຕໍ່ໄປເຮົາຈະນຳໄປໜຶ້ງພີ່ນ້ອງເອີຍ. ກ່ອນອື່ນເຮົາກະຕັ້ງຊຶງໃຫ້ຟົດແລ້ວ ຝາໝໍ້ຊຶງນີ້ເຮົາຕ້ອງເຊັດເດີ. ຫຼັງຈາກນັ້ນເຮົາກະເອົາໄປໜຶ້ງເລີຍ, ຈະໃຊ້ໄຟປະມານອ່ອນຫາປານກາງ, ຈະບໍ່ໃຊ້ໄຟແຮງພີ່ນ້ອງ. ຫຼັງຈາກ 10 ນາທີຜ່ານມາ ເຮົາກະຈະມາອັນ ເອົາໄມ້ອັນນີ້ນະຈິ້ມໆ ເພື່ອບໍ່ໃຫ້ມັນແຕກພີ່ນ້ອງ, ບໍ່ໃຫ້ມັນໂພງຫັ້ນນະ. ຫຼັງຈາກນັ້ນກະໜຶ້ງຕໍ່ອີກ 10 ນາທີ, ລວມແລ້ວກະເປັນ 20 ນາທີພີ່ນ້ອງເອີຍ. ເຮົາຈະໜຶ້ງ 20 ນາທີ. ຫຼັງຈາກນັ້ນກະປິດໄຟໄປພັກໄວ້ໃຫ້ມັນເຢັນ ແລ້ວມາເບິ່ງກັນອີກເນາະ. ຫຼັງຈາກທີ່ແມ່ບ້ານໄປພັກໄວ້ມັນເຢັນ ໜ້າຕາອອກມາກະຈະເປັນແບບນີ້. ເຮົາກະຈະມາຂີດຂອບໆ ເພື່ອເຮົາຈະເອົາມາຕັດເປັນຕອນ. ຄັນຖ້າວ່າພວກເຈົ້າເຮັດຫຼາຍກະບວກລົບຄູນຫານປະລິມານຂຶ້ນ ປະລິມານປາຂຶ້ນໄດ້ເດີ. ແຕ່ວ່າອັນນີ້ ປານີ້ປະມານສາມໂຕ ປານິນຫັ້ນນະ ແລ້ວກະຈະໄດ້ປະມານ 500 ກຣາມພີ່ນ້ອງ. ເພາະວ່າເຮົາເອົາແຕ່ເນື້ອມັນເດ້ ເອົາແຕ່ເນື້ອປາເດ້ ເຮົາບໍ່ໄດ້ເອົາໜັງ. ຫຼັງຈາກນັ້ນເຮົາກະມາຕັດເປັນຕອນ ຕອນນ້ອຍຕອນໃຫຍ່ກະແລ້ວແຕ່ມັກ. ຕັດປະມານຕອນເຕົ້າຫູ້ຫັ້ນແຫຼະພີ່ນ້ອງ. ເຫັນບໍ່ ມັນຈະເດ້ງດຶງແບບນີ້. ເຮົາເອົາໄປເຮັດອັນຊີ້ນ ເຮັດຈຸ່ມ ເຮັດດາດ ເຮັດອີ່ຫຍັງກະໄດ້ ຫຼືວ່າເຮົາຈະເຮັດໄປເປັນແກງຈືດກະໄດ້ພີ່ນ້ອງ. ແຕ່ວ່າອັນນີ້ແມ່ບ້ານຈະເອົາໄປທອດ ຫຼືວ່າເຮົາຈະກິນເລີຍກະໄດ້. ມັນຈະຄ້າຍຄືກັນກັບເຮົາເຮັດກະຍໍໝູຫັ້ນແຫຼະພີ່ນ້ອງ. ສູດຈະຄ້າຍຄືກັນ ຕ່າງແຕ່ວ່າອັນນີ້ເຮົາໃສ່ໄຂ່ ແລ້ວມັນກະຈະເປັນເຕົ້າຫູ້ຫັ້ນນາ. ຊັ້ນດອກວ່າພີ່ນ້ອງເອີຍ ຫຼັງຈາກຕັດລຽບຮ້ອຍແລ້ວ ຂັ້ນຕອນຕໍ່ໄປແມ່ບ້ານຈະໃສ່ນ້ຳມັນ ເອົານ້ຳມັນໃສ່ໝໍ້ຂ້າງໜ້ອຍໜຶ່ງ ຈະບໍ່ໃສ່ຫຼາຍເດີ ໃສ່ພໍປະມານຫັ້ນນະ. ຫຼັງຈາກນັ້ນເຮົາຈະເອົາເຕົ້າຫູ້ເຮົາມາທອດ ທອດພໍໃຫ້ມັນເປັນສີເຫຼືອງທອງກອບຫັ້ນນະ. ກະຄືແມ່ບ້ານເວົ້າຫັ້ນລະ ພວກເຈົ້າຊິເອົາໄປເຮັດແກງຈືດກະໄດ້ ຫຼືເອົາໄປເຮັດເປັນອັນຮອດພອດ ຮອດອີ່ຫຍັງຫັ້ນນະ ແບບແກງຈືດແກງຫຍັງກະໄດ້ລຽບຮ້ອຍ. ຫຼືວ່າອາດຈະໄປກິນເລີຍກໍໄດ້. ຫຼັງຈາກນັ້ນເຮົາກໍຈະທອດປະມານ 2-3 ນາທີ ພີ່ນ້ອງເອີຍ, ໃຊ້ໄຟປານກາງຫັ້ນແຫຼະ. ກໍປິ່ນໄປປິ່ນມາ ປິ່ນໄປປິ່ນມາ ຄົນໄປຄົນມາໃຫ້ມັນກອບຫັ້ນແຫຼະ. ໜ້າຕາອອກມາເປັນຕາແຊບຄັກ ພີ່ນ້ອງເອີຍ. ຫຼັງຈາກທອດໄດ້ປະມານໜ້ອຍໜຶ່ງແລ້ວ ເຮົາກໍເອົາຂຶ້ນ ສະເດັດນ້ຳມັນ ພ້ອມເສີບວ່າຊັ້ນຊະ. ເຫັນບໍ່ ມັນຈະນຸ້ມ ຈະເດ້ງດຶງແບບນີ້ ແຊບໆ ພີ່ນ້ອງ. ເຮັດຕາມສູດ ແລະ ປະລິມານຂອງແມ່ບ້ານນີ້ນະ ຮັບຮອງວ່າອອກມາຈະເປັນແບບນີ້ ຈະແຊບ. ແລ້ວເຮົາກໍຈິ້ມນ້ຳຈິ້ມກັບນ້ຳຈິ້ມໄກ່ ຫຼືວ່າຈະເປັນນ້ຳຈິ້ມອີ່ຫຍັງກໍໄດ້. ແລ້ວລະເດ້ ເຕົ້າຫູ້ປາສູດບ້ານໆ ສູດງ່າຍໆ ພີ່ນ້ອງລອງເອົາໄປເຮັດກິນເບິ່ງເດີ. ເຮັດກິນດີ ເຮັດຂາຍໄດ້ເງິນວ່າຊັ້ນຊະ. ໜ້າຕາອອກມາກໍຈະປະມານນີ້ ແຊບ. ໄປກ່ອນເດີ.